ສະບາຍດີທຸກຄົນເນາະ ພໍ່ແມ່ພີ່ນ້ອງທັງຫຼາຍ. ມື້ນີ້ຊິພາມາເບິ່ງຢາງ 251 ວິທີສັງເກດ ແລ້ວກະເບິ່ງວິທີວ່າມັນເປັນແນວໃດເນາະ ຢາງ 251. ຄຸນສົມບັດຂອງຢາງ 251 ກໍຄືໃຫຍ່ໄວເນາະ ໃຫຍ່ໄວ ເປັນເໝາະສຳລັບຢາງທີ່ປູກສ້ອມ ຢາງທີ່ຕາຍປູກສ້ອມ ປູກຢາງທີ່ປູກໄປ 2-3 ປີແລ້ວມາປູກສ້ອມນີ້ທັນເນາະ 251 ເພາະວ່າມັນເປັນຢາງທີ່ໃຫຍ່ໄວ. ແຕ່ກະຄຸນນະພາບກະບໍ່ຮູ້ຄືກັນ ນ້ຳຢາງດີເນາະຊ່ວງແລກນະ ແຕ່ວ່າເປືອກບາງ ຂໍ້ເສຍເປືອກບາງ. ນີ້ພາມາເບິ່ງວິທີສັງເກດກໍຄືນີ້ເນາະ ສັງເກດທີ່ກິ່ງກ້ານໃບ ກ້ານຂອງໃບນີ້ ມັນຈະຍາວໆ ແລ້ວມັນຈະຖ່າງໆ ນີ້ເນາະ ອັນນີ້ມັນຈະແງນໆ ໃບມັນຈະຍາວກວ່າ 600 ເນາະ. ດຽວຊິເອົາ 600 ໄປເບິ່ງ ນີ້ຄື 600 ເນາະ ໃບມັນກໍຈະເປັນແບບນີ້ເນາະ 600 ກິ່ງຂອງໃບມັນຈະບໍ່ລົງມາແບບນີ້ເນາະ. ນີ້ເຫັນບໍ່ ນີ້ ກິ່ງຂອງ 600 ກັບກິ່ງ 251 ໃບມັນກໍຈະມີຄວາມແຕກຕ່າງກັນ. ຂອງ 600 ມັນຈະເປັນໃບບໍ່ຍາວປານໃດນະ ຈະເປັນໃບຢາກອອກມົນໆຈັກໜ້ອຍ ແຕ່ວ່າ 251 ມັນຈະເປັນໃບແຫຼມໆຍາວໆ ຖ້າມັນໃຫຍ່ມັນຈະຖ່າງໆ ແລ້ວກໍໃບໃຫຍ່ໆຂຶ້ນເລີຍເນາະ. ດຽວຊິພາໄປເບິ່ງ ໂຕນີ້ກໍຄືຢາງທີ່ປູກໄດ້ປະມານ 4 ຫາ 5 ເດືອນນີ້ແຫຼະ ແຖວໆນີ້ແຫຼະ. ນີ້ຖ້າມັນໄດ້ໃຫຍ່ແບບນີ້ ມັນຂຶ້ນມາສາມຊັ້ນ ຕົ້ນໃຫຍ່ໆແບບນີ້ ຄືແບບໃຫຍ່ເລີຍ ແປັບດຽວຖ້ວມຫົວນີ້ເນາະ. ນີ້ວິທີເບິ່ງເນາະ ໃບມັນຈະເຫັນແຊກ ແລ້ວກະກິ່ງມັນຈະຖ່າງໆ ໃບກອບໆ ຈະໃຫຍ່ໆ. ດຽວຊິພາໄປເບິ່ງຕົ້ນທີ່ໃຫຍ່ກວ່ານີ້ເນາະ. ລັກສະນະໃບມັນຈະ ກິ່ງມັນຈະຖ່າງໆອອກ ກິ່ງໃບມັນ ກ້ານໃບມັນຈະຖ່າງໆອອກ ແລ້ວກໍແງນໆຫັ້ນນະ ນະ. ຕົ້ນນີ້ກໍຄືປະມານປີປາຍ ປີປາຍປະມານ 2 ເດືອນນະ ປີໜຶ່ງກັບອີກ 2 ເດືອນນະມັ້ງ. ນີ້ເຫັນບໍ່ ລັກສະນະໃບມັນກໍຈະຖ່າງໆແບບນີ້ ເຫັນບໍ່ 251 ນະ. ງ່າມັນກໍແຕກຢູ່ພຸ້ນ ບໍ່ຈຳເປັນຕ້ອງຕັດຍອດຕັດຫຍັງນະ ຄືປ່ອຍມັນອອກທຳມະຊາດເລີຍ ຕ້ອງແຕ່ງ. ລັກສະນະຕົ້ນເນາະ ໃຫຍ່. ຄວາມໃຫຍ່ ສູງ ຄວາມໃຫຍ່ຂອງຢາງປີກັບ 2 ເດືອນ 3 ເດືອນເນຍ ໂອ້ ຄວາມແຕກຕ່າງ ໂອ້ໂຫ ມັນກໍໃຫຍ່ເກີນ. ລົມມາຊິບໍ່ຢ້ານລົ້ມບໍ່ ງ່າບໍ່ອອກເລີຍ. ຕົ້ນຕໍ່ໄປ ຕົ້ນທີສາມ ຫາເປັນ 600 ເນາະ ໃບມັນກໍຈະຕ່າງກັນ ເຫັນນະ ຄວາມໃຫຍ່ຄືແບບ ໂອ້ໂຫ ໃຫຍ່ 4 ປີ ໂອ້ ໃຫຍ່ແຮງຕົ້ນນີ້. ດຽວຊິພາໄປເບິ່ງຕົ້ນທີ່ມັນບໍ່ໃຫຍ່. ນີ້ຄືຕົ້ນທີ່ມັນບໍ່ໃຫຍ່ເກີນໄປ ບໍ່ໃຫຍ່ປານໃດ ປູກພ້ອມກັນຫັ້ນລະ 4 ປີປາຍຄືກັນນະ. ນີ້ກໍໃຫຍ່ຄືກັນ ແຕ່ຄວາມສູງ ປ່ອຍມັນອອກງ່າເອງເລີຍ ປ່ອຍມັນແຕກກິ່ງແຕກງ່າເອງ ສູງ. ນີ້ມັນກໍໃຫຍ່ແບບນີ້ແຫຼະ 4 ປີປາຍ ຄວາມສູງ 5 ແມັດ ຫຼື 6 ແມັດພຸ້ນລະ ຄວາມສູງ. ແລ້ວກໍມັນງຳແດ່ເນາະ ກໍໄມ້ ນັ້ນ. ນີ້ຄືຢາງປູກໄວ້ເຮັດພັນເນາະ ນີ້ປະມານ 2 ເດືອນມັນກໍໄດ້ສັດຂະໜາດນີ້. ໂຕນີ້ເປັນ 600 ໃກ້ນ້ຳ ຫົດນ້ຳ ໃສ່ປຸ໋ຍ ມັນບໍ່ຂາດນ້ຳ ໃຫຍ່ໄວ ຢາງບໍ່ຍາກ. ບັນຫາກໍຄືຂາດນ້ຳຢ່າງດຽວ. ຊິມີປະມານນີ້ລະຄລິບນີ້.